ສະບາຍດີ ສະບາຍດີ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງການນຳໃຊ້ລະບົບ ວີທອບອັບອອນລາຍ ຊຶ່ງເປັນລະບົບ ວີທອບອັບອອນລາຍ ທີ່ສາມາດເຕີມມູນຄ່າໂທຜ່ານລະບົບນີ້ ສາມາດສ້າງລາຍໄດ້ໃຫ້ທ່ານ ໂດຍທີ່ທ່ານຈະມີລາຍຮັບໄດ້ໄປໃນຕະຫຼອດຊີວິດຂອງທ່ານ. ລະບົບນີ້ມັນດີຍັງໄງ? ດີແບບໃດ? ໃຫ້ທຸກທ່ານສະໝັກເຂົ້າໄປ ແລ້ວນຳໃຊ້ມັນ ກໍຈະຮູ້ວ່າມັນດີ ມັນໄດ້ຮັບລາຍໄດ້ແທ້ຈິງ. ສ້າງຂຶ້ນມາກໍເພື່ອຄວາມສະດວກ ຄວາມສະບາຍ ທັນສະໄໝ ສ້າງໃຫ້ທຸກຄົນມີລາຍໄດ້ກັນທົ່ວປະເທດ. ທຸກໆຄັ້ງເມື່ອທ່ານເຕີມຜ່ານລະບົບ ວີທອບອັບອອນລາຍ ທ່ານຈະໄດ້ຮັບສ່ວນຫຼຸດທັນທີ ແລະ ທ່ານສາມາດມີລາຍໄດ້ເຖິງ 5% ຫາ 8%. ລາຍໄດ້ນີ້ຈະໄດ້ໄປຕະຫຼອດຊີວິດເມື່ອທ່ານໃຊ້ລະບົບນີ້. ສິນຄ້າຂອງ ເວັນເຈີ ເນັດເວີກ ກໍຄືມູນຄ່າໂທ, ເຊິ່ງມູນຄ່າໂທຂອງບໍລິສັດຍັກໃຫຍ່ສາມບໍລິສັດຄື ຢູນິເທວ, ເອັມໂຟນ, ອີທີແອວ ສາມາດເຕີມຜ່ານລະບົບນີ້ໄດ້ກັນທຸກຄົນ ທຸກລະບົບ. ທ່ານສາມາດເຕີມໃສ່ເບີ ແລ້ວເລືອກຈຳນວນເງິນທີ່ທ່ານຕ້ອງການເຕີມ ແລ້ວກົດຕົກລົງ. ທ່ານກໍສາມາດເຕີມໄດ້ແລ້ວ, ເງິນກໍຈະເຂົ້າເບີທີ່ທ່ານປ້ອນເຂົ້າໄປ ແລ້ວທ່ານກໍຈະໄດ້ມູນຄ່າໂທກັບຄືນມາ. ລະບົບນີ້ສາມາດຊຳລະມູນຄ່າໂທ ແລະ ໃຊ້ຊຳລະສິນຄ້າໄດ້. ໂດຍທີ່ທ່ານຊຳລະຜ່ານລະບົບນີ້, ທ່ານຈະໄດ້ຮັບສ່ວນຫຼຸດຈາກຮ້ານໆທີ່ເຂົ້າຮ່ວມລາຍການ. ລະບົບນີ້ສາມາດມີຫຼາຍຊ່ອງທາງລາຍໄດ້ໃຫ້ກັບທ່ານ, ບໍ່ວ່າຈະເປັນໂບນັດການຕະຫຼາດ, ໂບນັດບໍລິຫານ, ໂບນັດຈາກການແອັກທີບ, ໂບນັດຈາກ 0.3 ຫຼື ທັອບອັບສາຍງານ. ທຸກສິ່ງນີ້ເປັນລາຍໄດ້ຂອງທ່ານ. ມັນບໍ່ເປັນພຽງລະບົບເຕີມເງິນທຳມະດາ, ມັນຍັງເປັນຕົວສ້າງລາຍໄດ້ໃຫ້ກັບທ່ານບົນເທິງໂທລະສັບມືຖື. ບໍ່ວ່າທ່ານຈະເຮັດວຽກສິ່ງໃດ, ທ່ານກໍສາມາດນຳໃຊ້ລະບົບນີ້ໂດຍທີ່ບໍ່ເປັນອຸປະສັກໃຫ້ກັບທ່ານ. ຖ້າທ່ານໃດສົນໃຈ, ກະລຸນາຕິດຕໍ່ຫາຂ້າພະເຈົ້າໄດ້ທີ່ເບີ 91874589 ຫຼືທີ່ເຟສບຸກກໍໄດ້. ແລ້ວເຂົ້າໄປທີ່ສະໝັກລິ້ງນັ້ນໄດ້ເລີຍ. ເຊິ່ງຂ້າພະເຈົ້າ ຈະມີລິ້ງໃຫ້ທ່ານໄວ້ສະໝັກ. ຖ້າທ່ານໃດບໍ່ເຂົ້າໃຈ ກໍສາມາດຕິດຕໍ່ພົວພັນຫາຂ້າພະເຈົ້າໄດ້ ບໍ່ວ່າຈະເປັນທາງວອດແອັບ ຫຼື ອິນບັອກກໍໄດ້. ເຟສບຸກຂອງຂ້າພະເຈົ້າກໍຄື ທຸລະກິດຄືຄຳຕອບ ແລ້ວຊອກລົງມາ ຈະມີລິ້ງດ້ານລ່າງໃຫ້ທ່ານໄວ້ສະໝັກ. ນີ້ຄືລິ້ງສະໝັກຂອງຂ້າພະເຈົ້າ. ໃຫ້ທ່ານຄລິກເຂົ້າໄປ ແລ້ວທຳຕາມເງື່ອນໄຂ, ກອກຂໍ້ມູນລົງໄປ ເປັນຊື່, ນາມສະກຸນ, ວັນເດືອນປີເກີດ, ໃສ່ເບີໂທ, ລະຫັດຜ່ານຫົກຕົວໃຫ້ຈື່ໄວ້ ຫຼືຖ້າບໍ່ເຂົ້າໃຈ ກໍສາມາດຕິດຕໍ່ຫາຂ້າພະເຈົ້າໄດ້ທີ່ເບີດ້ານລ່າງນີ້ ຫຼືທາງອິນບັອກກໍໄດ້. ຂ້າພະເຈົ້າພ້ອມຈະໃຫ້ຄຳແນະນຳ. ສິ່ງດີໆທີ່ເກີດຂຶ້ນບົນມືຖື. ຂ້າພະເຈົ້າຈະບໍ່ເກັບໄວ້ຄົນດຽວ. ຢາກໃຫ້ທຸກຄົນມີລາຍໄດ້ກັນທຸກຄົນ. ເມື່ອທ່ານຄລິກເຂົ້າໄປຂ້າງລ່າງລິ້ງທີ່ມີຢູ່ນີ້, ຂໍ້ຄວາມກໍຈະເດ້ງຂຶ້ນມາແລ້ວໃຫ້ທ່ານສະໝັກຕາມນັ້ນເລີຍ. ເມື່ອຂໍ້ມູນເດ້ງຂຶ້ນມາແລ້ວ, ທ່ານກໍສາມາດໃສ່ຊື່ ແລະ ນາມສະກຸນຂອງທ່ານ, ເລືອກເພດ, ເລືອກວັນເດືອນປີເກີດ ແລະ ໃສ່ເບີມືຖື. ຈາກນັ້ນຕາມດ້ວຍລະຫັດຜ່ານຫົກຕົວເລກຂຶ້ນໄປ. ແລ້ວທ່ານກໍຈະໄດ້ໄອດີເປັນຂອງທ່ານ, ສາມາດນຳໃຊ້ລະບົບນັ້ນໄດ້ໂດຍສົມບູນແບບ. ສຳລັບຄລິບນີ້ ຂໍຈົບພຽງເທົ່ານີ້. ຂໍຂອບໃຈ.